ຕົວນີ້ມັນແຊບກວ່າບໍ່? ອັນນີ້ຄົນໄທ ອັນນີ້ຄົນລາວ. ເອີ ເປັນໃດອ້າຍເພິ່ນນະ ຫຼໍ່ຢູ່ບໍ່? ຫຼໍ ່. ຖ້າສະເປັກຂອງເຈົ້ານະ ໂອເຄຢູ່ບໍ່ແບບນີ້? ໂອເຄ. ເອີ ເນາະ. ບໍ່ມີຜູ້ບ່າວນະ. ເອີ ບໍ່ ຢ່າເດີວ່ານັ່ງຫຼິ້ນນຳກັນ. ບໍ່ແມ່ນລົງໄປນີ້ ຢາງລົດຂ້ອຍຮົ່ວນະ. ເອົາຕະປູເຈາະຢາງ. ແມ່ນ. ອາຍຸເທົ່າໃດ? 17 ປີ. ແຕ່ງງານໄດ້ບໍ່? ໄດ້. ໄດ້ເນາະ ຖ້າມີຄົນມັກເນາະ. 14 15 ເຂົາເອົາໝົດ ຜົວໝົດແລ້ວ. ອັນນີ້ກໍຈະເປັນຫ້ອງນອນຜູ້ສາວເດ້ ນີ້ ເວລາຜູ້ບ່າວຂຶ້ນມາຫຼິ້ນກະຕ້ອງໄດ້ເຂົ້າຫ້ອງນອນເລີຍເດ້ ແຄ່ນີ້ພີ່ນ້ອງ. ສະບາຍດີ ແລ້ວກະສະຫວັດດີ FC ຄືເກົ່າພີ່ນ້ອງ FC ເກົ່າ FC ໃໝ່ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ວົງຄືເກົ່າ. ເຮັດກິນບໍ່ເປັນເດີ. ຕອນນີ້ກະເຮົາກະຢູ່ເຮືອນສາວຫຼ້າພີ່ນ້ອງ ກະຊິພາຜູ້ບ່າວຝັ່ງໄທມາຢອກສາວລາວເນາະ. ຄົນລາວເຖື່ອນກັບຄົນລາວ. ນີ້ພີ່ນ້ອງເອີຍ ກະຢູ່ເຮືອນສາວຫຼ້າ ຕອນນີ້ກະກາງຄືນພີ່ນ້ອງ ຄືຊິພາສາວ ບໍ່ແມ່ນສາວ ຊິພາບ່າວໄທມາຢອກສາວລາວພີ່ນ້ອງ. ໄປ ຈັ່ງໃດກໍໄປຕິດຕາມຮັບຊົມວ່າເພິ່ນຊິໃຫ້ຂຶ້ນເຮືອນບໍ່ ຫຼືວ່າເພິ່ນໃຫ້ເຂົ້າຫ້ອງໄດ້ຫຼືບໍ່ ກະບໍ່ຮູ້ຄືກັນພີ່ນ້ອງ. ຈັ່ງໃດກໍໄປຮັບຊົມ ຊິໄປຖາມສາວລາວໄປ. ສະບາຍດີສາວຫຼ້າ. ສະບາຍດີ. ປາ ກາງຄືນ ເບິ່ງກາງຄືນແຮງງາມເນາະ. ປ່ຽນສີ. ປ່ຽນສີບໍ່? ປ່ຽນສີ. ບໍ່ໄດ້ປ່ຽນສີ ງາມກວ່າເກົ່າ. ນ້ອງຫຼ້າ. ອັນນີ້ກໍຈະເປັນນ້ອງສາວ ນ້ອງສາວສາວຫຼ້າ. ສະບາຍດີສາວສີຫຼ້າ ສາວສີດາ. ຄ່າດອງ 28 ລ້ານ ແມ່ນແທ້ບໍ່? ອັນນີ້ແມ່ນເຄື່ອງເອົາມາແຕ່ໃສ? ບໍ່ຮູ້ ບໍ່ຮູ້ນຳອີ່ພໍ່. ເອົາມາແຕ່ໃສ ເຄື່ອງນີ້ນະ? ເອົາມາແຕ່ໃສ? ຮະ? ຜູ້ບ່າວຝັ່ງໄທບໍ່? ອ້າຍເພິ່ນຊື້ບໍ່? ມີຜູ້ບ່າວມາຝາກ. ມີຜູ້ບ່າວ ມີຜູ້ບ່າວມາບໍ່? ມາຫາສູ່ນ້ອງບໍ່? ມາຢ້ຽມຢາມ. ແມ່ນ. ຜູ້ບ່າວມາຢ້ຽມຢາມສູ່ນ້ອງ ມື້ນີ້ບໍ່? ບໍ່ສາວຫຼ້າ? ໂດຍ ມື້ນີ້. ປ້າ ມື້ນີ້ ມື້ນີ້ກະຄັ້ງແລກເນາະສາວຫຼ້າເນາະ. ຄັ້ງແລກເນາະ. ກາງຄືນເນາະ. ແມ່ນ. ຂໍໂທດຂໍອະໄພຫຼາຍໆເດີ FC ຫຼາຍໆຄົນ ຢ່າດຣາມາບ່າວຕາຫຼາຍໆເດີຄັບ. ແມ່ນໆ. ເພາະວ່າບ່າວຕາກະມາຢ້ຽມຢາມກາງຄືນພີ່ນ້ອງ ເພາະວ່າອ້າຍເພິ່ນກະຂີ່ລົດມັນຊ້າແດ່ພີ່ນ້ອງ ຖະໜົນມັນກະຊິແຄບໆ. ແມ່ນ ກໍເລີຍມາຄ່ຳເນາະ. ພີ່ນ້ອງ ແມ່ນ. ນີ້ກໍຄືອາຫານຂອງຝາກຈາກອ້າຍຝັ່ງໄທ ແມ່ນບໍ່ສາວຫຼ້າ? ແມ່ນ. ບໍ່ແມ່ນອ້າຍ ນ້ອງເຄີຍກິນຢູ່ ເຄີຍກິນຢູ່ບໍ່ອາຫານແບບນີ້? ບໍ່ເຄີຍກິນເລີຍ. ບໍ່ເຄີຍກິນ. ຄັ້ງແລກໃນຊີວິດເລີຍບໍ່? ຄັ້ງແລກໃນຊີວິດເນາະ. ໂອ້. ມາເບິ່ງສາວຫຼ້າເພິ່ນກຳລັງລ້າງໄສ້ກອກເນາະ. ມັກກິນຢູ່ບໍ່ໄສ້ກອກນີ້? ມັກ. ບໍ່ມັກ. ມັກເນາະ. ມັກ. ອັນນີ້ນະ ໄສ້ກອກ ໄສ້ກອກນ້ອຍໂພດບໍ່? ມັນໃຫຍ່ແລ້ວອັນນີ້. ໃຫຍ່ແລ້ວ. ໂອ້ ສ່ຳນີ້ວ່າໃຫຍ່ແລ້ວ ໄສ້ກອກໃຫຍ່ກໍມີເດ້. ບໍ່ເຄີຍເຫັນເດ້. ມີໄສ້ກອກທີ່ໃຫຍ່ກວ່ານີ້ນະ ມັນເປັນແບບ ແມ່ນຫຍັງເຈົ້າບໍ່ໂກຍ? ເອົ້າ ຄືວ່າໄສ້ກອກແລ້ວມັນມີເດ້. ຄືວ່າແບບຈັບແລ້ວກໍບີບໆໆຕະຫຼອດ. ເອີຍ ບໍ່ ແກະຊ່ອຍນ້ອງຕິເບິ່ງ. ເອົາຈັບດູ ຂ້ອຍຊິແກະຊ່ອຍນີ້. ເອົ້າ. ບໍ່ ອີ່ຫຼີແຫຼະ ເຂົາບໍ່ຊ່ອຍແລ້ວເນາະ ສາວຫຼ້າເນາະ. ແມ່ນບໍ່? ເອີ. ບໍ່ແມ່ນບໍ່ຊ່ອຍ ຂ້ອຍກັບບ່າວບຸນຕາ ສາວຫຼ້າບໍ່ໃຫ້ຊ່ອຍ ກໍເລີຍບໍ່ຊ່ອຍ. ຕ້ອງດູຄຳນີ້ແມ່ນບໍ່? ບໍ່ຕ້ອງຊ່ອຍເພິ່ນ ເພິ່ນເຮັດຜູ້ດຽວ ຊຸມເຈົ້ານະເບິ່ງລ້າໆເນາະ. ເໝາະຢູ່ເດ້ ເໝາະຢູ່ເດ້ ບໍ່ໂກຍ ເໝາະກັນຢູ່ເດ້. ອ້າວ ເປັນ ບໍ່ກ້າເອົາກ້ອງ ຢ້ານບໍ່ຫຼໍ່ສ່ຳບ່າວໂກຍ. ໂອ້ຍ ບໍ່ ຖ້າອ້າຍມານີ້ນະ ຂ້ອຍຊິຖ່າຍອ້າຍກໍໄດ້. ເພາະວ່າ ວ່າແລ້ວວ່າເປັນກຳລັງໃຈ. ຖ່າຍແລ້ວ. ບໍ່ ຖ່າຍເບິ່ງກໍໄດ້. ສາວຫຼ້າ ຂ້ອຍໄດ້ຍິນຢູ່ ສາວຫຼ້າວ່າ ໂອ້ຍ ອ້າຍມາແລ້ວບໍ່ຢາກຢູ່ໃກ້ນ້ອງບໍ່ວ່າ ຄືບໍ່ວ່າ. ເອົ້າ ມາແມ້. ເພິ່ນວ່າແລ້ວເດ້ ເປັນກຳລັງໃຈ. ເອີ. ມານັ່ງນຳກັນກໍໄດ້ ກິນເຂົ້າມານັ່ງນຳກັນກໍໄດ້. ຕົວນີ້ມັນແຊບກວ່າບໍ່? ອັນນີ້ຄົນໄທ ອັນນີ້ຄົນລາວ. ເອີ ມາດູອີກນະ. ໂອ້ຍເນາະ ຊ່າງເວົ້າແທ້ເຈົ້ານີ້ກໍໄດ້. ໄປ ຄົນລາວເຮົາເມືອ. ຄົນລາວເຮົາບໍ່ມີສິດເນາະ. ໂອ້ ມັນຊ່າງເວົ້າແທ້. ແກະ ແກະແລ້ວນະ. ຖາມແດ່ ຖາມແດ່ ແປັບໜຶ່ງ. ແກະ ແກະ. ສາວຫຼ້າ. ແກະລະມາ. ມຶງກ່ອນເຕົ້າ. ມັນກ່ອນເຕົ້າ. ບໍ່ແຊບ. ກິນບໍ່ອີ່ມເນາະ. ກິນບໍ່ອີ່ມ. ບໍ່ເຕັມປາກ ບໍ່ເຕັມ ມັນນ້ອຍເນາະ. ບໍ່ໄດ້ຄິດ ບໍ່ໄດ້ຄິດແບບອື່ນຕິ ບໍ່ໄດ້ຄິດແບບອື່ນຕິ. ບໍ່. ເອີ ບໍ່ໄດ້ຄິດເນາະ ບໍ່ໄດ້ຄິດຄືບ່າວໂກຍດອກ. ບໍ່ ໄສ້ກອກ ອັນນີ້ມັນກິນອີ່ມເດ້ ເນາະ ກິນອີ່ມເນາະ. ແມ່ນໆໆ. ທັງຍາວທັງໃຫຍ່ເນາະ. ເອີ ເພິ່ນມັກແບບຂອງໃຫຍ່ໆ ກິນແລ້ວກໍອີ່ມເນາະ. ເອົາ ອັນໃດລະ ອາກິ ບໍ່ເວົ້າສົກກະປົກ. ລາວນີ້. ອີຫຍັງນີ້ ເຂົາເອີ້ນວ່າຈັ່ງໃດ? ລຽນ ເຂົາເອີ້ນ ລຽນ. ລຽນ. ອໍ ລຽນ. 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 ເອີ ເກັບລຽນເນາະ. ລະຫວ່າງຕົວນີ້ກັບຕົວນັ້ນນະ ຕົວໃດແຊບກວ່າ? ໂອ້ ໂຕນີ້ແຊບ ໂຕນີ້ແຊບ. ໂອ້ ຈັ່ງໃດກໍໂຕນັ້ນແຊບເນາະ. ອັນນີ້ເປັນຂອງໄທເນາະ ອັນນີ້ເນາະ. ແມ່ນ. ອັນນີ້ຂອງລາວ ໂອ້ ອັນນີ້ເດ້ ຂອງຫວຽດ. ຂ້ອຍກຳລັງຊິຖາມວ່າ ໂຕນັ້ນມັນແຊບກວ່າ ມັນມາຈາກປະເທດໄທເນາະ. ຂອງບ່າວກ້ອຍ. ເອີ້ນຫຍັງເວົ້າໄປແລ້ວ. ຜູ້ບ່າວອາສານີ້ນະ. ອ້າວ ຍັງຖ່າຍຢູ່ບໍ່? ຜູ້ບ່າວອາສາ ອາສາສະໝັກ. ບໍ່ຮູ້ວ່າຊິໄດ້ແຕ້ມນຳເຂົາຫຼືບໍ່ ເນາະ. ເຈົ້າກະວ່າໄດ້ຈັກແຕ້ມມື້ນີ້ນະ? ກະວ່າໄດ້ 100 ແລ້ວ. 100 ແຕ້ມ. 100 ເລີຍ. ຄາລົມເຕັມ 100. ເກີນ 100 ອີກ ຄາລົມນີ້. ແຕ່ເຂົາຊິໄດ້ 100 ຫຼືບໍ່? ສຸດຍອດ ສຸດຍອດ ພີ່ນ້ອງເອີຍ. ມາ ມື້ນີ້ທັງບ່າວລາວ ທັງບ່າວໄທມາປົນນຳກັນນະ. ທັງບ່າວບຣູເດີ. ບ່າວບຣູພ້ອມເນາະ. ແມ່ນ ບຣູກັບລາວຫັ້ນແຫຼະ ປະເທດລາວ. ເອີຍ ໃສ່ຄຽງເດ້. ນີ້ສາວລາກະຊິໄດ້ໜຶ້ງເອົາໄດ໋ ພີ່ນ້ອງເອີຍ. ນີ້ສາວລາກະຊິໄດ້ໜຶ້ງ ເອົາມວຍ ນະປະໄນ ນະປະໄນໄປ ໄຣ ໄຣ. ອັນນີ້ແມ່ນໄຣ ພາສາ ໃຊ່ໄຣ ສາວລາວ ແມ່ນບໍ່ ລົດໄຣນີ້? ລົດ ລົດ. ອັນນີ້ແມ່ນໄຣ. ປະໄນເນຍ ໄຣ ໂອ້ ໄຣ ອັນນີ້ເນາະ ມັນບໍ່ໄດ້ກະໂຍກເດ້. ລົດມັນຊິກະໂຍກເດ້ ແມ່ນບໍ່? ອ່ານ ຣະຫວດ ຣະຫວດນະ. ມາ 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 ພີ່ນ້ອງ ມາຊ່ວຍສາວລາເຮັດກິນ ເພາະວ່າບ່າວວົງກະມາຖ່າຍແບບຄັ້ງແລກໃນຊີວິດເລີຍ ມາຖ່າຍສາວໆເຮັດກິນກາງຄືນນີ້ນະ. ເອົາ ເຈີຫັ້ນ ເອົາ ຫັ້ນເອົາ. ອັນນີ້ມັນຂອງລາວແລ້ວວະ. ຂອງລາວ ແມ່ນ ຂອງລາວ ຂອງເຈົ້າ ຢູ່ລາວເດ້. ເອີ ນີ້ຂອງຂ້ອຍ ຂ້ອຍກວ່ານີ້ເດ້. ຕະຫຼົກຫຼາຍສາວລາວ. ຈັກເອົາມາໃຫ້ຈ້າ ແບບກໍຈອງເອົາກີ. ຮະ ຊື້ຫຍັງ? ແຈ່ວ ແຈ່ວ. ບໍ່ມີແຈ່ວກໍໄດ້. ແບບມັນຈຳເອົາລູກຊີ້ນລະ. ຄັນບໍ່ມີແຈ່ວ ຖົງໜຶ່ງ 7000. ຄັນບໍ່ມີແຈ່ວເອົາໃຈກໍໄດ້ມາໃສ່. ບໍ່ແຊບນະ ບໍ່ແຊບ. ໄປຊື້ເອົາລະ. ເອີຍ ອາໂຍ ບອກຄຳ ເອົາໄປຈອງອາໂຍ. ນີ້ສາວລາກະຊິໄດ້ໜຶ້ງໄດ້ ພີ່ນ້ອງເອີຍ ປະມານ 2-3 ນາທີ. ໄປຊື້ຫຍັງສາວລາ? ແຈ່ວ ຊື້ແຈ່ວ. ອໍ ໄປຊື້ແຈ່ວ ແຈ່ວຫຍັງເກາະ ເອີ້ນວ່າ ຖົງເທົ່າໃດນີ້ນະ? 7000. ຖົງ 7000. ປໍ ສາມຖົງ 20. ຖືກຢູ່ເນາະ ນ້ຳຈິ້ມ ນ້ຳຈິ້ມແມ່ມາລີ. ໂອ້ ມາຈາກໄທເດ້ນີ້ ເອົາມາແຕ່ໄທ. ແຊບບໍ່? ເອີ ອາລິຄືໝູ່. ສາວລາກຳລັງຊິກິນເລີຍພີ່ນ້ອງ. ອາລິນະຄືກັນເນາະ. ອາລິຄືກັນເນາະ. ແຕ່ວ່າຖ້າເປັນແບບພາສາຕາເວັນນີ້ ຮູ້ບໍ່ເຂົາເອີ້ນແບບໃດ? ອາລິຄືກັນ. ອາລິຄືກັນບໍ່? ແມ່ນ ມັນຈະຄືກັນເບິດເນາະ. ພາສາບ້ານເຈົ້າເດຊະ? ອາລິ ອາລິ ອໍ. ເອີ ມາເຮັດແຕ່ງານມາ ອີກທາງໃຫ້ເພິ່ນໄປ. ຊາວລາວເພິ່ນຊິເຮັດໄດ້ເບິດທຸກຢ່າງເລີຍທຸກຄົນ ເຮັດເປັນເບິດເນາະ. ເອີ ຊິໄປໃສອ້າຍ? ມາຊ່ອຍເພິ່ນເຮັດ. ໂອ້ຍ ເອີຍ ສາວລາດີໃຈເລີຍເບິ່ງນີ້ ສາວລາຍິ້ມເລີຍບາດນີ້. ມາຊ່ອຍເບິ່ງຊື່ໆ. ເອົາ ຕາມບໍ່ ບໍ່ເປັນຫຍັງ ມາຊ່ອຍເບິ່ງຊື່ໆ. ໃຫ້ລາວນັ່ງ ນີ້ເລີຍ ມາຊ່ອຍເບິ່ງ ຊ່ອຍເບິ່ງ ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ ນັ່ງ ນັ່ງໄປເທິງນັ້ນແຫຼະ. ຊ່ອຍເບິ່ງຊື່ໆ. ກະຊ່ອຍເບິ່ງກະຕ້ອງນັ່ງແຫຼະ. ເປັນໃດອ້າຍເພິ່ນນະ ຫຼໍ່ຢູ່ບໍ່? ຫຼໍ່. ຖ້າສະເປັກຂອງເຈົ້ານະ ໂອເຄຢູ່ບໍ່ແບບນີ້? ໂອເຄ. ເອີ ໄດ້ເນາະ. ຈິງໃຈເດ້ ມີຄວາມຈິງໃຈນະ. ໂອເຄຢູ່ເນາະ ປະມານນີ້ນະ ຖືວ່າໂອເຄຢູ່ ສາວລາວເພິ່ນວ່າເນາະທຸກຄົນ. ຊິບໍ່ໃຫ້ອ້າຍເພິ່ນຊ່ອຍ ເອົາເລື່ອງລະໄປໃໝ່ ແຕ່ແລະແມ່ເຕີໃໝ່ແຕ່ຈັງຫວັດຣອງອ້າຍເຕີ. ຄືບອກພາສາອັງກິດ ຂ້ອຍຟັງບໍ່ຮູ້ເລື່ອງ. ເຢ້ ຄືບອກພາສາອັງກິດ. ໄປສະບາຍດີອ້າຍ ໄປໃໝ່ແຕ່ຈັງຫວັດ. ເປັນຄົນລາວອີສານນີ້ແຫຼະ ແຕ່ວ່າໄປເຮັດງານຢູ່ກຸງເທບ. ໃຫ້ທຳຄວາມຮູ້ຈັກກັນນະ. ສາວລາວກໍບໍ່ຖາມເລີຍເນາະ. ເປັນຈັ່ງໃດ ເພິ່ນບໍ່ໄດ້ສົນໃຈເຮົານະ ເພິ່ນເລີຍບໍ່ຢາກຖາມ. ເອີ ເຫັນບໍ່ ເຫັນບໍ່ ອ້າຍກໍ ກັບໄປນະບັດນີ້. ອ້າຍ ນີ້ ບໍ່ໄດ້ກິນເຂົ້າແລ້ວບັດນີ້. ອ້າຍເພິ່ນກໍຊິນ້ອຍໃຈແດ່ເນາະ. ນ້ອຍໃຈ ບໍ່ຫິວແລ້ວເຂົ້າແລ້ວ ຄຽດ. ຕ້ອງໄດ້ເວົ້າອ້າຍເພິ່ນ ຄຽດແລ້ວ. ຄຽດບໍ່ຫິວເຂົ້າເລີຍ. ເອີ ທຳຄວາມຮູ້ຈັກກັນ. ນີ້ເປັນນັ່ງກິນເຫຼົ້າຂາວເລີຍ ຄຽດເນາະ. ເຈົ້າກະມີຕິໃຫ້ລາວຊ່ອຍເຮັດນັ້ນເຮັດນີ້ນະ. ເຮັດໄດ້ ຊ່ອຍກຳລັງໃຈ. ດຽວມາ ດຽວມາເທື່ອໜ້າ ດຽວເຮົາຊິເອົາເຄື່ອງຄົວມາເຮັດໃຫ້ກິນ. ດຽວເຮົາຊິເຮັດເອງເລີຍ. ມີດເບິດແລ້ວ ມີດນີ້ ຍັງ ມີດບໍ່ຄົມ. ມີດບໍ່ຄົມ. ເອີ ບໍ່ເປັນຫຍັງ ເອົາໃຫ້ເພິ່ນອັນດຽວກັນແລ້ວ ດຽວມັນຢູ່ໃກ້ກັນ ມັນຊິຟັນມືກັນ. ຊ່ອຍໃຫ້ກຳລັງໃຈຊື່ໆເນາະອ້າຍເນາະ. ເອີ ດຽວແບບວ່າຂຽງມັນນ້ອຍ ຢ່າໄປເຮັດຫຼາຍ. ໂອ້ ແມ່ນໆໆໆ ນັ່ງໂລດ. ເປັນຈັ່ງໃດອ້າຍ? ງາມບໍ່ສາວລາວ ສາວລາວງາມບໍ່? ງາມ ງາມກວ່າໃນຄລິບແຫຼະ. ອໍ ຢູ່ລາວ ຢູ່ເຂດຊົນນະບົດ ເບິ່ງທຸກຄລິບເລີຍນະ ເກົ້າອີ້ໃຫ້ນັ່ງ. ຖ້າ ເປັນ FC ສາວລາວ. ໂດຍ ຖ້າວ່າສາວລາວມັກແມ່ນເອົາເມືອໄດ້ບໍ່? ເອົາເມືອໄດ້ບໍ່? ໄດ້ເລີຍ. ເມືອໄດ້ເນາະ. ປັນ FC ສາວລາບໍ່? ດຽວເດືອນໜ້າມາຂໍເລີຍ. ອັນນີ້ ຕອນນີ້ເປັນ FC ກ່ອນເນາະ. FC ກ່ອນມື້ນີ້. ມັນມາຕອນໜ້າກໍມາຂໍເລີຍ. ເປັນລູກເຂີຍໄດ້ບໍ່? ໄປຢູ່ພຸ້ນບໍ່ໄດ້ເຮັດຫຍັງ ຢູ່ບ້ານຊື່ໆ ບໍ່ໄດ້ເຮັດງານ. ດຽວສົ່ງເງິນມາໃຫ້ພໍ່ແມ່ອີກເດືອນລະ 2 ລ້ານ. ຖ້າມາເປັນລູກເຂີຍພໍ່ເຈົ້າແມ່ເຈົ້ານະ ໄດ້ຢູ່ບໍ່ສາວລາ? ໄດ້ຢູ່ບໍ່ສາວລາ? ໄດ້. ໄດ້. ເອີຍ ຢ້ານລາວບໍ່ຮັບບໍ່ໄດ້ນະ ຂ້ອຍຈົນ. ໂອ້ຍ ເປັນຈັ່ງໃດບາດນີ້? ຮັບໄດ້ ຮັບໄດ້. ຮັບໄດ້ເນາະ. ລະວັງເດີ ມີຊິຖືກມືເດີ. ໂອ້ ໂອ້ ທາງຄົນອົກຫັກເດີບັດນີ້. ລະວັງເດີ ລະວັງ. ປົວໄດ້ທຸກຢ່າງ. ຫົວໃຈປົວບໍ່ໄດ້ ຕັ້ງແຕ່ຫົວໃຈເຈົ້າຂອງຍັງປົວບໍ່ໄດ້ເລີຍ. ແລ້ວທີໜຶ່ງໄວ້ນະແມ່ນຫຍັງສາວລາ? ຮອນດອກບໍ່? ໜຶ່ງ ລູກຊີ້ນກັບຮອນດອກ. ລູກຊີ້ນ ຊີ້ນຮອນດອກ. ລູກຊີ້ນຮອນດອກ. ອັນນີ້ເຈົ້າເຮັດຫຍັງ? ເຈົ້າຊິຂົ້ວ ເຈົ້າ ຂົ້ວ ເຮັດຈັ່ງໃດ? ເອົາ ຂົ້ວເນາະ. ສາວລາກໍເຮັດກິນເປັນ ອີ່ຫຍັງກໍເຮັດ ສີມືຜູ້ສາວ. ບໍ່ແຊບ. ອີ່ຫຍັງກໍເຮັດໄດ້ໝົດສາວລາ. ບໍ່ແຊບກໍແຊບ ເວລາເຮົາກິນກັບຜູ້ສາວເນາະອ້າຍເນາະ. ຜູ້ສາວຈັ່ງໃດກໍແຊບຄືເກົ່າ. ແມ່ນ. ຈັກມື້ໃດຊິໄປຫາສາວລາວ່າຊິແກງໜໍ່ໄມ້ເປັນ ເພິ່ນວ່າແຊບຫຼາຍ. ມື້ໜ້າເດີສາວລາເດີ. ໂອ້ ຂ້ອຍຊິກິນລອງເບິ່ງຝີມືເຈົ້າ. ຂ້ອຍຢາກກິນຄືກັນແຕ່ແກງໜໍ່ໄມ້ນີ້ ຢາກລອງເບິ່ງ ມັນເປັນອາຫານບ້ານໆ. ບໍ່ເຄີຍກິນບໍ່? ແຕ່ວ່າເຮົາກິນຕະຫຼອດກໍຍັງແຊບເດ້. ເຈົ້າບໍ່ເຄີຍກິນບໍ່? ເຈົ້າບໍ່ເຄີຍກິນບໍ່? ຢູ່ບ້ານກໍເຄີຍກິນ. ອໍ ໄປ ໄປ ໄປກາງຄືນໄດ້ບໍ່? ກາງຄືນກໍໄປບໍ່? ເອີ ໄປກາງຄືນເນາະ. ໄປຫາກາງຄືນ ໄປຫາຫຍັງກາງຄືນ? ໄປຫາຂຽດກົບບໍ່? ໄປຫາຂຽດ. ຫາຂຽດເນາະ. ເອີ ໄປໄດ້. ໂອ້ ມື້ໜ້ານະ ພາໄປຫາແດ່ເດີໜໍ່ໄມ້ນະ. ໄດ້ເນາະ? ໄດ້. ໂອເຄ ດຽວຖ້າມີໂອກາດຊິມາອີກເນາະທຸກຄົນ ຊິມາ ແລ້ວກໍຊິມາກິນໜໍ່ໄມ້. ສາວລາຢາກໄປທ່ຽວກຸງເທບບໍ່? ຢາກໄປບໍ່? ໄປ. ຢາກໄປບໍ່? ບໍ່ເຄີຍໄປ. ຢາກໄປບໍ່? ຢາກໄປບໍ່? ຢາກໄປທ່ຽວ. ຢາກໄປທ່ຽວບໍ່? ຢາກໄປທ່ຽວທະເລບໍ່? ຢາກໄປບໍ່ປະເທດໄທ? ຖ້າມີໂອກາດ. ຢາກໄປເນາະ. ຢາກໄປ. ນ້ອງຂີ່ລົດໄດ້ບໍ່? ຄັນຢາກໄປກໍເອົາແຟນຄົນໄທເນາະ. ແມ່ນໆ. ບໍ່ມີໃຜມັກເດ້ ຄົນໄທເດ້. ຈະຖາມອ້າຍເພິ່ນດູວ່າອ້າຍເພິ່ນມັກເຈົ້າຫຼືວ່າບໍ່ມັກ. ແມ່ນ ລອງຖາມ ເຈົ້າແບບນີ້ເນາະ. ໂອ້ ບໍ່ໄດ້ຖາມຄົນທີ່ຢູ່ຂ້າງໆເລີຍເນາະ ວ່າອ້າຍມີໃຈໃຫ້ນ້ອງຈັກເປີເຊັນວ່າ. ລອງຖາມລາວເບິ່ງດູ ເນາະ ລອງຖາມເບິ່ງດູ ເຈົ້າກໍຕັດສິນໃຈໄວໂພດ. ເກງໃຈລາວ ມາພໍ້ກັນມື້ແລກມັນ ປຸບປັບມັນບໍ່ດີ. ແມ່ນໆໆ ຄົບກັນເປັນອ້າຍເປັນນ້ອງກັນກ່ອນ ແລ້ວຮຽນຮູ້ກັນເນາະ. ແມ່ນ. ຄຸຍກັນໄປກ່ອນເນາະ. ເອີ ມັນ ຄຸຍກັນໄປກ່ອນ. ຮັກກັນບໍ່ ຄັນບໍ່ຮັກກັນກໍເປັນພີ່ເປັນນ້ອງກັນ. ແມ່ນ ໆ ໂອ້ ຖືວ່າດີແລ້ວເນາະ. ໄປໃສກະພີ່ນ້ອງຫຼາຍກະສະບາຍໜ້ອຍເນາະ. ໄປໃສກະມີແຕ່ພີ່ນ້ອງເຮົາ ມີແຕ່ຄົນຮູ້ຈັກ. ຄັນວາສະໜາມັນຕົງກັນນະ ມັນກະໂອເຄ. ຄັນວາສະໜາມັນຕົງກັນ ບໍ່ເປັນຫຍັງ ກໍເປັນອ້າຍເປັນນ້ອງ. ຄົນສະເອີຍດີ ວ່າຄົນໃນເຮືອນນີ້ແຫຼະ. ເອົາຄົນໃນເຮືອນ. ແມ່ນໆ ເຮັດກິນເພື່ອຄົນໃນເຮືອນເລີຍກໍໄດ້. ເປັນຜູ້ຊາຍ ເອົາບໍ່ ເອົາ ນຶກວ່າຜູ້ສາວຊິມາ. ເວົ້າບໍ່ຖືກແລ້ວບໍ່ ອ້າຍຢູ່ໃກ້ຜູ້ສາວ. ບໍ່ມີຜູ້ບ່າວນະ. ແມ່ນບໍ່? ບໍ່ມີ. ຢ່າເດີວ່ານັ່ງຫຼິ້ນນຳກັນ. ແມ່ນບໍ່? ບໍ່ແມ່ນລົງໄປນີ້ ຢາງລົດຂ້ອຍຮົ່ວນະ. ບໍ່ໄດ້ ຜູ້ບ່າວເຈາະ ເອົາຕະປູເຈາະຢາງລົດ. ແມ່ນ. ຊິບໍ່ກ້າມາອີກແລ້ວເນາະ. ບໍ່ແມ່ນ ຄັນຢາງຮົ່ວກັບບ້ານມາໄດ້ກໍນອນນີ້. ເອີ ດີໆໆ ສາລາໃຫ້ນອນແລ້ວເດ້. ນອນໄດ້. ນອນໄດ້ເນາະ. ເອີ ນອນ ຍຸງຫຼາຍເດ້. ບໍ່ເປັນຫຍັງ ນອນນີ້ ນອນຫ້ອງຄົວນີ້ກໍໄດ້. ເອີ ຍຸງໃຫຍ່ຢູ່. ໄຟ ຜິງໄຟເລີຍ. ຍຸງບ້ານເຈົ້າໃຫຍ່ບໍ່? ນອນຢູ່ໃສກໍໄດ້ເນາະອ້າຍເນາະ ພຽງແຕ່ໃຫ້ສາວລາໃຫ້ນອນເນາະ. ເອີ ນອນໃສ່ລານກໍໄດ້. ຖ້າລາວເມືອບໍ່ໄດ້ນີ້ ໃຫ້ລາວນອນຢູ່ບໍ່ສາວລາ? ໃຫ້ນອນ. ຊິໃຫ້ນອນໃສ? ນອນຢູ່ຫ້ອງເລີຍ. ນອນຫ້ອງສາວໂສດນະບໍ່? ແມ່ນບໍ່? ນອນນະ. ນອນໄດ້ເນາະ. ແລ້ວເຈົ້າຊິໄປນອນໃສບັດນີ້? ນອນຢູ່ນອກອີກ. ນອນຢູ່ນອກ. ບໍ່ໄດ້ຢ້ານຍຸງບໍ່? ຍຸງກໍໂກດ. ເອີ ເພື່ອໃຫ້ອ້າຍໃຫ້ລາວໄດ້ນອນເນາະ. ໂດຍ. ເອົາ ເຈົ້ານອນໃນຫ້ອງນີ້ແລ້ວ ເຮົານອນລະບຽງຢູ່ ນອນຊານກໍໄດ້. ອີ່ພໍ່ອີ່ແມ່ເຈົ້າບໍ່ຮ້າຍບໍ່ສາວລາ? ບໍ່. ຜູ້ບ່າວຝັ່ງໄທມາຫາ ເຂົາບໍ່ຮ້າຍບໍ່? ລາວແຮ່ງດີໃຈ ແຕ່ ລາວດີໃຈ. ໂດຍ. ແຕ່ເຈົ້າບໍ່ໄດ້ບອກລາວເດ້ຊະ? ເຈົ້າຊິໃຫ້ ຂ້ອຍກໍບໍ່ຮູ້ຄືກັນວ່າເຂົາຊິມາ. ເອີ ເນາະ. ເຈົ້າຊິໃຫ້ບ່າວໄທນອນເຮືອນເຈົ້າແລ້ວ ຂ້ອຍກັບບ່າວຄຳຊິໄປນອນໃສບັດນີ້? ໄປນອນຢູ່ຖຽງນາແລ້ວເນາະ. ເພາະວ່າເຮົານະນອນເຮືອນບ່າວບຸນຕາກໍໄດ້. ບໍ່ຮັບດອກ. ໂອ້ຍ ໄປໃຫ້ນອນ ເມືອແລ້ວເນາະ. ໃຫ້ບ່າວໂກໄປນອນຢູ່ຫ້ອງນ້ຳຊະ. ຈົບດີ ຈົບດີ ບ່າວກ້ວຍຕະຫຼອດນະ. ນອນຜູ້ນີ້ໃຕ້ຕົ້ນ ວ່າຫຍອກ ວ່າຫຍອກກັນ. ບ່າວກ້ວຍໄປນອນໃຕ້ຕົ້ນບັກໝີ່. ຂ້ອຍຄິດວ່າຊິມີແຕ່ບ່າວຄຳໂຈມຕີຂ້ອຍ ບໍ່ແມ່ນ. ໄປປູສາດນອນໃຕ້ຕົ້ນບັກໝີ່. ໂອ້ຍ ຫຼາຍແລ້ວເດ້. ອາຍຸເທົ່າໃດສາວລະ? ອາຍຸເທົ່າໃດ? 17. 17 ປີ. ແຕ່ງງານໄດ້ແລ້ວເນາະ. ແຕ່ງງານໄດ້ບໍ່? ໄດ້ ໄດ້ເນາະ ຖ້າມີຄົນມັກເນາະ. ສາວບ້ານຂ້ອຍ 14 15 ເຂົາເອົາຜົວເບິດແລ້ວ. ສ່ວນສາວຫຼ້າກໍ 17 ເລີຍເນາະ. 17. ແລ້ວ ແຕ່ຍັງບໍ່ມີຄົນມັກ. ຄັນ 18 19 ນີ້ຂຶ້ນຄານບໍ່? ຂຶ້ນຄານບໍ່? ແມ່ນບໍ່? ແມ່ນບໍ່? ແມ່ນ ເຂົາບໍ່ມັກເດ້ຄົນເຖົ້າ. ເຂົາຊິຈີບແຕ່ສາວສ່ຳນ້ອຍເນາະ ສາວຂຶ້ນໃໝ່ເນາະ. ແມ່ນ. ຄັນ 18 ປີ 19 ປີ ເຂົາວ່າຜູ້ສາວເຖົ້າເລີຍບໍ່? ຜູ້ສາວເຖົ້າ. ສາວເຖົ້າ ສຳລັບຄົນລາວເທິງ. ຜູ້ສາວຂຶ້ນຄານເນາະ. ແມ່ນ. ພີ່ນ້ອງເອີຍ ກໍຄືແບບຄົນລາວກະສ່ຳນັ້ນແມ່ນຍັງເປັນເດັກນີ້ເນາະ ແຕ່ວ່າ ກໍຄືຕາມປະເພນີເຮົາກະປະມານສ່ຳນັ້ນກະເຖົ້າແລ້ວ. 20 ປີຂຶ້ນໄປ. 20 ປີຂຶ້ນໄປພຸ້ນແຫຼະເນາະ. ຄັນຄົນຮຽນໜັງສືກະພຸ້ນແຫຼະ 25 ແລ້ວຄ່ອຍແຕ່ງ 25 ເຖິງ 35 ພຸ້ນແຫຼະ. ຄັນຄົນຮຽນໜັງສືປະລິນຍາ ຄັນຄົນບ້ານນອກກະ 18 ແຕ່ງ. ບໍ່ອ້າຍ ສົມມຸດວ່າຄືສາວຫຼ້າມັກເນາະ ມັກແລ້ວກະຊິແຕ່ງເມືອບ້ານ ມັນໄດ້ບໍ່ອ້າຍ? ເພາະວ່າອາຍຸສາວຫຼ້າບໍ່ຮອດ 18 ປີ ໄດ້ບໍ່? ໄດ້ ໄດ້. ໄດ້ບໍ່? ບໍ່ມີຫຍັງເນາະ. ບໍ່ມີຫຍັງ. ຢ້ານວ່າມັນຜິດແບບກົດໝາຍຂອງປະເທດໄທນະ ບໍ່ຜິດເນາະ. ອໍ ນີ້ມາແລ້ວຜູ້ສາວ ມາ ມາ ສາວນ້ອຍ. ຄັນ ເຂົ້າມາ ເຂົ້າມາ. ນີ້ເດ້ ປ້າ ຜູ້ສາວ ລູກຜູ້ໃຫຍ່ບ້ານບໍ່? ແມ່ນ. ເອົາ ຄືວ່າໄປເຮັດງານ ຄືງາມແທ້. ລາວກັບ ລາວກັບ ລາວກັບ. ສາວຫຍັງເກາະ? ສາວ ຊື່ແນວໃດ? ສະບາຍດີສາວນ້ອຍ. ສະບາຍດີ ຊື່ຫຍັງ? ນີ້ພີ່ນ້ອງ ມື້ນີ້ມາຫຼາຍເລີຍ ຜູ້ສາວມາຢ້ຽມຢາມອ້າຍເພິ່ນ ພີ່ນ້ອງ. ເປັນຈັ່ງໃດສາວນ້ອຍ? ສາວນ້ອຍ ຊື່ສາວນ້ອຍບໍ່? ມື້ວານນີ້ອ້າຍບອກນ້ອງ ນ້ອງກັບແຕ່ມື້ນີ້ເລີຍບໍ່ ຫຼືວ່າກັບແຕ່ວານນີ້? ກັບມື້ນີ້. ກັບມື້ນີ້. ພີ່ນ້ອງ ບ່າວຕາກະໄດ້ພໍ້ນ້ອງຢູ່ໃນເຮືອນ. ອໍ ວ່າໄປ ເອົ້າ ໄປເຮັດງານ ບໍ່ໄດ້ນອນພຸ້ນ ໄປເຊົ້າແລງກັບເນາະເຈົ້ານີ້. ເອົ້າ ບ່າວວົງ ສຳລັບບ່າວກ້ວຍກັບສາວນ້ອຍ ຜູ້ໃດເປັນຊີທີ່ເຮົາເຫັນກັນຢູ່ນີ້? ໂອ້ຍ ບໍ່ໄດ້ນຳແລ້ວເນາະ ຊິປຽບທຽບກັນແບບນັ້ນມັນບໍ່ໄດ້ດອກ. ເອົາໝູ່ກໍເອົາໂຄມ ມາອີກພີ່ນ້ອງເອີຍ ຜູ້ສາວ ເພາະວ່າຜູ້ສາວກິນນີ້ກໍຫຼາຍເດ້. ສາວນ້ອຍ ຊື່ນ້ອຍຫວາ? ຈັກປີແລ້ວຕອນນີ້ນະ? ຈັກປີແລ້ວນ້ອຍ? 15 ປີ. ສາວຫຼ້າ 17 ສາວຫຼ້າ 17 ປີ ສາວສີດາ 16 ໂອ້ ພີ່ນ້ອງ. ສ່ວນສາວນຸດຈັກປີ? ສາວນຸດ ສາວຫຼ້າ 17 ຄືກັນ. ໂອ້ ພີ່ນ້ອງ ຄຳ ຜູ້ສາວຫຼາຍອີ່ຫຼີເນາະ ແຖວບ້ານບ່າວບຸນຕານ. ບໍ່ມີແຕ່ຜູ້ສາວ ໃຫ້ອ້າຍ ແມ່ນບໍ່? ຜູ້ສາວຫຼາຍແບບນີ້ ຊິໃຫ້ອ້າຍເອົາເມືອຈັກຄົນເດ້ເນາະ. ສຸກແລ້ວຕອນນີ້ພີ່ນ້ອງເອີຍ. ຕອນນີ້ກໍໄດ້ມີຜູ້ສາວມາອີກຄົນໜຶ່ງແລ້ວບັດນີ້ເນາະທຸກຄົນ. ເປັນສາວຫຍັງເກາະ? ສາວບໍ່ຄຳ. ບໍ່ ບ່າວ ບໍ່ແມ່ນບ່າວເນາະ. ຜູ້ສາວຊື່ຈັ່ງໃດເກາະ? ຊື່ນ້ອຍ. ສາວນ້ອຍເນາະ. ເພິ່ນມານັ່ງຫຼິ້ນໃນເຂດຊົນນະບົດ. ສາວນ້ອຍໂສດຢູ່ບໍ່ຕອນນີ້? ໂສດຢູ່ບໍ່? ຂ້ອຍເລີຍວ່າ ປ້າ ພີ່ນ້ອງເອີຍ ໂສດຈັກເປີເຊັນ? 100 ເປີເຊັນ. 100. ໂອ້ ນອນນຳກັນບໍ່ສາວຫຼ້າ? ນອນນຳກັນເນາະ. ບໍ່ ບໍ່ໄດ້ນອນນຳກັນ ແຕ່ ບໍ່ ສາວນ້ອຍ ມາຫຼິ້ນນຳກັນເນາະ. ສາວນ້ອຍ ຂ້ອຍໄດ້ຍິນວ່າຜູ້ສາວນອນຢູ່ເຮືອນຂອງນ້ອງມີຈັກຄົນ? ຢ່າເອົາຢືນມາໃກ້ແລ້ວ ເຂົາເຈົ້າຟັນມືນີ້ນີ້. ແມ່ນ ສາມກັບຂ້ອຍ. ໂອ້ ສາມຄົນຜູ້ສາວນອນເນາະ. ໂອ້ ຢູ່ເຮືອນເຈົ້າກໍມີຜູ້ສາວນອນນຳກັນອີກ ຜູ້ສາວເນາະ. ຢູ່ເຮືອນສາວຫຼ້າມີສີ່ຄົນຜູ້ສາວນອນນຳກັນເນາະ. ໂອ້ ເອົ້າ ມານອນບ້ານເຈົ້າສີ່ຄົນບໍ່? ສີ່ຄົນ ສີ່ຄົນ ໃນເຮືອນສາວນ້ອຍສາມຄົນ. ອັນນີ້ກໍຈະເປັນຫ້ອງນອນຜູ້ສາວເດ້ນີ້ ເວລາຜູ້ບ່າວຂຶ້ນມາຫຼິ້ນກະຕ້ອງໄດ້ເຂົ້າຫ້ອງນອນແລ້ວເດ້ ແຖວນີ້ພີ່ນ້ອງ. ຜູ້ສາວກະຊິນອນສີ່ຄົນພີ່ນ້ອງ ຢູ່ເຮືອນສາວຫຼ້າ ສາວຫຼ້າ ແລ້ວກະນ້ອງສາວຫຼ້າ ແລ້ວກະມີຜູ້ສາວຢູ່ບ້ານອີກ ໝູ່ສາວຫຼ້າພີ່ນ້ອງເອີຍ. ເບິ່ງ ມີແຕ່ສາວງາມໆ ພຸ້ນ. ເພາະວ່າເຂດນີ້ກະສາມາດເຂົ້າໄດ້ພີ່ນ້ອງ ຜູ້ບ່າວຂຶ້ນມາຫຼິ້ນກະສາມາດເຂົ້າໄປຫຼິ້ນຢູ່ໃນໄດ້. ຜູ້ສາວເຈົ້າ ຜູ້ສາວ ຜູ້ສາວລາວ ຜູ້ສາວຂ້ອຍອີກ. ປ້າ ບ່າວໂກຍກະເບິ່ງດີໃຈ ຍິ້ມເອົາ ຍິ້ມເອົາພີ່ນ້ອງເອີຍ ເບິ່ງ. ເຈົ້າຄວນຖາມຂ້ອຍວ່າຂ້ອຍດີໃຈບໍ່? ບໍ່ແມ່ນວ່າຊິເວົ້າຂ້ອຍດີໃຈ ຍັງບໍ່ໄດ້ຖາມ. ຮູ້ແລ້ວວ່າເຈົ້າດີໃຈ. ຮູ້ແລ້ວ ຮູ້ແລ້ວ. ແມ່ນ. ເບິ່ງຕາກໍຮູ້. ເບິ່ງຕາກໍຮູ້ແລ້ວ. ເບິ່ງ ຂະໜາດ ຢູ່ກັບຜູ້ສາວກໍບໍ່ໄດ້ປາກໃດ ເບິ່ງແຕ່ໂທລະສັບ. ໂອ້ຍ ຊິໄດ້ເມຍນຳເຂົາຢູ່ບໍ່? ຂ້ອຍຊິຕັ້ງລາຍໃຫ້ລາວຢູ່. ສະບາຍດີ ອັນນີ້ສາວຫຍັງນີ້? ສະບາຍດີ ສາວບາບ. ສາວບາບ. ໂອ້ ມື້ນີ້ຜູ້ສາວມາຫຼາຍໆເລີຍ. ນີ້ກໍສາວນ້ອຍແມ່ນບໍ່? ແມ່ນ. ຜູ້ສາວມາມື້ນີ້ຫຼາຍໆ ເພາະວ່າກໍຈະເປັນຫ້ອງນອນຜູ້ສາວ. ເຈົ້າກໍມານອນຢູ່ນີ້ບໍ່? ມານອນນຳກັນຢູ່ນີ້? ອໍ ຢ້ານວ່າມານອນນຳກັນຢູ່ນີ້. ຊີ້ນຮອດດອກພີ່ນ້ອງເອີຍ. ບໍ່ ເພາະວ່າອ້າຍຝັ່ງໄທມາຊື້ມາໃຫ້ນ້ອງໆກິນ ເຮົາກໍຊິໄດ້ລອງລົດຊາດ. ຂ້ອຍຕ້ອງກິນກ່ອນ. ສຸດຍອດ ສຸດຍອດພີ່ນ້ອງ. ເອົານີ້ ເອົານີ້ໄປໃສ່ນີ້ ເອົາເຂົ້າໄປໃສ່ ເອົາໄປທາງພຸ້ນ ເອົາໄປທາງພຸ້ນໄປ. ຫຍັງຄືເປັນສີນີ້ວະ? ເອີ ທາງພຸ້ນໄປ. ມາ ຕອນນີ້ກໍລຽບຮ້ອຍແລ້ວພີ່ນ້ອງເອີຍ ອາຫານກໍລຽບຮ້ອຍແລ້ວ. ເບິ່ງໜ້າຕາອາຫານເປັນຕາແຊບຫຼາຍພີ່ນ້ອງເອີຍ. ຕອນນີ້ກໍເຮົາກໍຄົບໜ້າຄົບຕາ ເບິ່ງມີແຕ່ສາວໆພີ່ນ້ອງເອີຍ. ຢູ່ໃນໝູ່ບ້ານນີ້ກໍເວລາແຂກມາຢາມເຮືອນກໍໃຈດີ ໃຈດີທຸກຄົນພີ່ນ້ອງເອີຍ. ກໍອ້າຍເພິ່ນມາຢາມ ກໍນ້ອງໆກໍມາຕ້ອນຮັບເປັນຢ່າງດີເດ້. ປ້າ ມີແຕ່ຜູ້ສາວງາມໆພີ່ນ້ອງເອີຍ. ມາເດີ ມາເດີ ກິນເຂົ້ານຳກັນເດີ. ມາໆ ທຸກຄົນ ກິນນຳກັນເນາະ. ເອົາ ມາ ເລີ່ມໄດ້ ເລີ່ມໄດ້ບັດນີ້. ຈ້າ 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 ຈ້ານຳກັນເດີ. ມາເດີ ມາກິນເຂົ້ານຳກັນ. ນີ້ພີ່ນ້ອງເອີຍ ຝີມືສາວລາບໍ? ເບິ່ງຊື່ໆກໍແຊບແລ້ວ ຍັງບໍ່ຊີມກໍສຸດຍອດຫຼາຍ. ເປັນຈັ່ງໃດອ້າຍ ລົດຊາດ? ແຊບ ເນາະ ຝີມືຜູ້ສາວ. ຈົນໄດ້ກິນຝີມືສາວລາເນາະ. ມີໂປຊັ້ນໄປແຊບບໍ່? ໄປເລັວເນາະ. ແຊບຫຼາຍເນາະ. ຂໍອະນຸຍາດກິນເຂົ້າກ່ອນເດີ.